ສະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກຄັ້ງໜຶ່ງ. ສຳລັບມື້ນີ້ພວກເຮົາຈະອ່ານຢູ່ໃນພະຄຳພະນິມິດເນາະ, ບົດທີ 1 ຂໍ້ທີ 8 ຫາຂໍ້ທີ 19 ເນາະ. ຖ້າວ່າພີ່ນ້ອງມີພະຄຳພີໃນຕອນນີ້ເນາະ, ເປີດໄປກັບຂ້າພະເຈົ້າໄດ້ເລີຍ, ແລ້ວພວກເຮົາຈະອ່ານໄປພ້ອມໆກັນ. ໃນພະຄຳພີກ່າວວ່າ, ອົງພະຜູ້ເປັນເຈົ້າ, ພະເຈົ້າຊົງດຳລົງຢູ່ປັດຈຸບັນ. ອົງຊົງດຳລົງຢູ່ໃນອະດີດ, ຜູ້ຈະສະເດັດມາໃນອະນາຄົດ, ແລະ ອົງຊົງລິດທານຸພາບສູງສຸດຊົງກ່າວວ່າ, ເຮົາຄືອາລາຟາ ແລະ ໂອເມກາ. ຂໍ້ທີ 9, ຂ້າພະເຈົ້າຄືໂຢຮັນ ພີ່ນ້ອງຂອງເຈົ້າທັງຫຼາຍ, ເປັນຜູ້ເປັນເພື່ອນຮ່ວມໃນຄວາມຍາກລຳບາກ, ຮ່ວມລາຊະອານາຈັກ ແລະ ຮ່ວມຄວາມພຽນອົດທົນ, ເຊິ່ງເປັນປະສົບການໃນພະເຢຊູເຈົ້າ. ຂ້າພະເຈົ້າຖືກປ່ອຍໄວ້ທີ່ເກາະປັດໂມ ເພາະໄດ້ປະກາດພະທຳຂອງພະເຈົ້າ ແລະ ເນື່ອງດ້ວຍການເປັນພະຍານຝ່າຍພະເຢຊູເຈົ້າ. ໃນວັນຂອງອົງພະຜູ້ເປັນເຈົ້ານັ້ນ, ພະວິນຍານ, ຂໍອະໄພ, ພະວິນຍານໄດ້ຄວບຄຸມຂ້າພະເຈົ້າ, ແລະ ຂ້າພະເຈົ້າກໍໄດ້ຍິນສຽງໜຶ່ງດັງກ້ອງເໝືອນສຽງແກ ກ່າວທາງເບື້ອງຫຼັງຂອງຂ້າພະເຈົ້າ. ສຽງນັ້ນກ່າວວ່າ, ຈົ່ງຂຽນເລື່ອງທີ່ເຈົ້າໄດ້ຍິນນັ້ນໃສ່ໜັງສືມ້ວນ ແລະ ຝາກໄປເຖິງຄຣິສຕະຈັກທັງເຈັດ ຄື ຄຣິສຕະຈັກເມືອງເອເຟໂຊ, ເມືອງສະມິນາ, ເມືອງເປກາໂມ, ເມືອງທົວເຕຣາ, ເມືອງຊາເດ, ເມືອງຟີລາເດນເຟຍ ແລະ ເມືອງລາວດີເກອາ. ຂໍ້ທີ 12, ຂ້າພະເຈົ້າຫຼຽວຄືນຫຼັງເບິ່ງວ່າແມ່ນຜູ້ໃດທີ່ກຳລັງເວົ້າກັບຂ້າພະເຈົ້າຢູ່ນັ້ນ. ເມື່ອຂ້າພະເຈົ້າຫຼຽວໄປ ກໍເຫັນຄັນຕະກຽງຄຳເຈັດອັນ ແລະ ໃນທ່າມກາງຄັນຕະກຽງຄຳນັ້ນ ມີຜູ້ໜຶ່ງເໝືອນບຸດມະນຸດ ນຸ່ງເສື້ອລ່າມກວມຕີນ, ມີຜ້າບ່ຽງຄຳຂຽນເອິກຂອງພະອົງ. ຫົວ ແລະ ຜົມຂອງພະອົງຂາວເໝືອນຂົນແກະສີຂາວ ແລະ ເໝືອນດັ່ງຫິມະ. ຕາຂອງພະອົງເໝືອນດັ່ງແປວໄຟ, ຕີນຂອງພະອົງເຫຼື້ອມເໝືອນດັ່ງທອງເຫຼືອງກ້ຽງທີ່ຖືກຫຼອມໃຫ້ບໍລິສຸດແລ້ວ, ແລະ ສຽງຂອງພະອົງກໍກ້ອງສະໜັ່ນເໝືອນດັ່ງນ້ຳຕົກຕາດໃຫຍ່. ມືເບື້ອງຂວາຂອງພະອົງຊົງຖືດາວເຈັດດວງ ແລະ ມີດາບສອງຄົມອອກມາຈາກປາກຂອງພະອົງ. ໃບໜ້າຂອງພະອົງເຫຼື້ອມເໝືອນດັ່ງດວງຕາເວັນສ່ອງແສງກ້າ. ເມື່ອຂ້າພະເຈົ້າໄດ້ເຫັນພະອົງ, ຂ້າພະເຈົ້າກໍລົ້ມລົງໃກ້ຕີນຂອງພະອົງ ເໝືອນກັບຄົນທີ່ຕາຍແລ້ວ. ແຕ່ພະອົງເດ່ມືຂວາມາຈັບຂ້າພະເຈົ້າ ແລະ ກ່າວວ່າ, ຢ່າສູ່ຢ້ານ, ເຮົາແມ່ນຜູ້ຕົ້ນ ແລະ ເປັນຜູ້ປາຍ. ເຮົາເປັນຜູ້ມີຊີວິດຢູ່, ເຮົາໄດ້ຕາຍໄປແລ້ວ, ແຕ່ເບິ່ງແມ້, ເຮົາກໍມີຊີວິດຢູ່ນິລັນດອນ. ເຮົາຖືລູກກະແຈແຫ່ງຄວາມຕາຍ ແລະ ແດນມໍລະນາ. ສະນັ້ນ, ຈົ່ງຂຽນສິ່ງທີ່ເຈົ້າໄດ້ເຫັນ, ສິ່ງທີ່ເປັນຢູ່ດຽວນີ້ ແລະ ສິ່ງທີ່ຈະເກີດຂຶ້ນຕາມພາຍຫຼັງ. ມີຕອນເຊົ້າມື້ໜຶ່ງ ພີ່ນ້ອງ, ຂ້າພະເຈົ້າໄດ້ເດີນທາງໄປທີ່ຄຣິສຕະຈັກເນາະ, ແຕ່ວ່າບໍ່ສາມາດເຂົ້າໄປທາງໃນໄດ້, ບໍ່ສາມາດເຂົ້າໄປໃນຕຶກອາຄານໄດ້ ເນື່ອງຈາກວ່າຂ້າພະເຈົ້າບໍ່ມີກະແຈເນາະ. ເມື່ອແປັບໜຶ່ງເນາະ, ມີທີມງານຄົນໜຶ່ງເດີນທາງມາຮອດ, ລາວມີກະແຈເນາະ, ຈຶ່ງເປີດ, ພວກເຮົາຈຶ່ງສາມາດເຂົ້າໄປຂ້າງໃນໄດ້ເນາະ. ພີ່ນ້ອງ, ຄົນທີ່ບໍ່ມີກະແຈບໍ່ສາມາດທີ່ຈະເຂົ້າໄປ ຫຼືວ່າບໍ່ສາມາດທີ່ຈະໄຂລັອກເນາະ ໃນສິ່ງໃດໄດ້. ແຕ່ສຳລັບຄົນທີ່ມີລູກກະແຈແລ້ວເນາະ, ສາມາດເຂົ້າໄປໄດ້ໃນທຸກບ່ອນທີ່ລູກກະແຈນັ້ນໄຂໄດ້ເນາະ. ດັ່ງນັ້ນ ຢູ່ໃນພະນິມິດເນາະ ຈຶ່ງເປັນນິມິດເນາະ ທີ່ພະເຢຊູຄຣິດໄດ້ເປັນຜູ້ປາກົດໂຕໃຫ້ກັບໂຢຮັນເນາະ ຜູ້ທີ່ຂຽນພະຄຳໃນພະນິມິດນີ້ ເຊິ່ງເປັນສາວົກຂອງອົງພະຜູ້ເປັນເຈົ້າ, ເປັນລູກຊາຍຂອງເຊເບດາຍເນາະ ແລ້ວກໍເປັນສາວົກທີ່ຮັກຂອງພະເຢຊູຄຣິດນັ້ນເອງເນາະ. ໂຢຮັນຜູ້ນີ້ກໍໄດ້ຂຽນພະຄຳພີຂ່າວປະເສີດເນາະ ກໍຄືໂຢຮັນນັ້ນເອງ, ພະຄຳໂຢຮັນ ແລ້ວກໍ 1 ໂຢຮັນ 2 ໂຢຮັນ ແລະ 3 ໂຢຮັນເນາະ. ເພາະສະນັ້ນ ພວກເຮົາຈຶ່ງມາເບິ່ງວ່າ ໂຢຮັນນີ້ລາວໄດ້ຂຽນ, ລາວໄດ້ເຫັນນິມິດນີ້ ແລະ ລາວໄດ້ຂຽນພະຄຳພະນິມິດນີ້ ຕອນທີ່ລາວຢູ່ໃນຄຸກເນາະ. ເຮົາຈະສັງເກດເຫັນວ່າຄຳວ່າປັດໂມເນາະ ຢູ່ທີ່ເກາະປັດໂມ, ເຊິ່ງເກາະປັດໂມນີ້ເປັນບ່ອນທີ່ໂຣມເນາະ ທະຫານໂຣມໄດ້ເອົາ ເຂົາ ອົານັກໂທດເນາະ ໄປປ່ອຍຢູ່ທີ່ນັ້ນ. ເພາະສະນັ້ນ ເຮົາຈຶ່ງໄດ້ເຫັນຢູ່ໃນຂໍ້ທີ 9 ເນາະ ເມື່ອໂຢຮັນເພິ່ນບອກວ່າເນາະ ຂ້າພະເຈົ້າຖືກປ່ອຍໄວ້ທີ່ເກາະປັດໂມ ເພາະໄດ້ປະກາດພະທຳຂອງພະເຈົ້າ ແລະ ເນື່ອງດ້ວຍການເປັນພະຍານຝ່າຍພະເຢຊູເຈົ້າເນາະ. ເພິ່ນໄດ້ຖືກໂທດເນາະ ແລ້ວກໍເພິ່ນໄດ້ຖືກໄປປ່ອຍຢູ່ທີ່ເກາະປັດໂມ ເນື່ອງຈາກວ່າການປະກາດຂ່າວປະເສີດຂອງພະເຈົ້າເນາະ. ເພາະສະນັ້ນ ພະຄຳພະນິມິດນີ້ ໃນພະຄຳພີພະນິມິດນີ້ ຈຶ່ງເປັນພະຄຳທີ່ເປີດເຜີຍ ເປັນນິມິດທີ່ພະເຈົ້າໄດ້ສະແດງໃຫ້ກັບໂຢຮັນ ໃຫ້ກັບພວກເຮົາເນາະ. ແລ້ວເຮົາຈະມາເບິ່ງອີກເນາະ ໃນສິ່ງທີ່ໂຢຮັນຂຽນລົງໄປ ຫຼືວ່າພະຄຳພີພະນິມິດນີ້ໄດ້ບອກກັບເຮົາ ສິ່ງທີ່ພະເຢຊູຄຣິດ ໂຢຮັນເປັນຜູ້ທີ່ຂຽນກໍຈິງ ແຕ່ວ່າພະເຈົ້າເປັນຜູ້ທີ່ດົນບັນດານໃຈ ແລ້ວກໍພະເຈົ້າເປັນຜູ້ທີ່ເຮັດໃຫ້ໂຢຮັນນັ້ນຂຽນລົງໄປເນາະ. ເຮົາຈະມາເບິ່ງໃນຂໍ້ທີ 10 ເນາະ. ໃນວັນນັ້ນ ອົງພະຜູ້ເປັນເຈົ້ານັ້ນ ພະວິນຍານໄດ້ຄວບຄຸມຂ້າພະເຈົ້າ ແລະ ຂ້າພະເຈົ້າກໍໄດ້ຍິນສຽງໜຶ່ງເນາະ. ນີ້ຄືສິ່ງທີ່ພະວິນຍານດົນບັນດານໃຈ, ພະວິນຍານໄດ້ເຮັດໃຫ້ເຮົາໄດ້ເຫັນນິມິດເນາະ. ພະວິນຍານຄວບຄຸມໂຢຮັນເນາະ ແລ້ວກໍໝາຍເຖິງດົນບັນດານໃຈ ແລະ ເຮັດໃຫ້ເຮົາໄດ້ເຫັນນິມິດ ແລະ ໄດ້ຍິນສຽງພ້ອມເນາະ. ເໝືອນສຽງແກກ່າວເບື້ອງຫຼັງຂອງຂ້າພະເຈົ້າວ່າ, ສຽງນັ້ນກ່າວວ່າ, ຈົ່ງຂຽນເລື່ອງທີ່ເຈົ້າໄດ້ເຫັນນັ້ນໃສ່ໜັງສືມ້ວນ ແລະ ຝາກໄປເຖິງຄຣິສຕະຈັກທັງເຈັດເນາະ. ຄືບໍ່ວ່າຈະເປັນຄຣິສຕະຈັກເອເຟໂຊ, ສະມີນາ ແລ້ວກໍເປກາໂມ ແລະ ທົວເຕຣາເນາະ ແລ້ວກໍຊາເດ ແລ້ວກໍຟີລາເດລເຟຍ ແລະ ລາວດີເກອາເນາະ. ລາວໄດ້ຂຽນພະນິມິດນີ້ເນາະ ເພື່ອທີ່ຈະເປັນໜັງສືມ້ວນໄປໃຫ້ຄຣິສຕະຈັກທັງເຈັດເນາະ ຢູ່ໃນແຂວງອາຊີເນາະ ຫຼືວ່າແຂວງເອເຊຍນັ້ນເອງເນາະ. ດັ່ງນັ້ນ ສິ່ງທີ່ພະຄຳພີໄດ້ເປີດເຜີຍໃຫ້ກັບໂຢຮັນເນາະ ຢູ່ໃນຂໍ້ທີ 10 ນັ້ນ ໂດຍທາງພະວິນຍານນັ້ນ ໃນບົດນີ້ແມ່ນຄວາມຍິ່ງໃຫຍ່ ແລະ ພະລັກສະນະຂອງພະເຢຊູຄຣິດເຈົ້າ ພະເຈົ້າຂອງພວກເຮົາ. ຢູ່ໃນຂໍ້ທີ 12 ຫາຂໍ້ທີ 16 ເນາະ ພວກເຮົາຈະເຫັນເຖິງພະລັກສະນະຂອງພະເຈົ້າ. ຂ້າພະເຈົ້າຫຼຽວຄືນຫຼັງເບິ່ງວ່າແມ່ນຜູ້ໃດທີ່ກ່າວສິ່ງນີ້ເນາະ, ແມ່ນຜູ້ໃດກຳລັງເວົ້າກັບຂ້າພະເຈົ້າຢູ່ນັ້ນ. ເມື່ອຂ້າພະເຈົ້າຫຼຽວໄປນີ້ ກໍເຫັນຕະກຽງຄຳເຈັດອັນ ແລະ ໃນທ່າມກາງຕະກຽງຄຳເຫຼົ່ານັ້ນ ມີຜູ້ໜຶ່ງເໝືອນບຸດມະນຸດ. ເມື່ອພີ່ນ້ອງສັງເກດ ພະເຢຊູຄຣິດຈະແທນຕົນເອງວ່າ ພະອົງມັກຈະແທນຕົນເອງວ່າບຸດມະນຸດຢູ່ສະເໝີ ຕາມພະຄຳພີເນາະ, ນຸ່ງເສື້ອລ່າມກວມຕີນ, ມີຜ້າບ່ຽງຄຳຂຽນເອິກຂອງພະອົງເນາະ, ເປັນຜ້າບ່ຽງຄຳ. ຫົວ ແລະ ຜົມຂອງພະອົງນັ້ນຂາວເໝືອນດັ່ງຂົນແກະສີຂາວ, ເໝືອນດັ່ງຫິມະ, ແລະ ຕາຂອງພະອົງກໍເປັນແປວໄຟເນາະ ພີ່ນ້ອງ. ຕີນຂອງພະອົງນັ້ນເຫຼື້ອມເໝືອນດັ່ງທອງເຫຼືອງເນາະ ທີ່ຖືກຫຼອມໃຫ້ບໍລິສຸດແລ້ວ, ແລະ ສຽງຂອງພະອົງກໍດັງກ້ອງສະໜັ່ນເໝືອນນ້ຳຕົກຕາດໃຫຍ່. ວ້າວ ມືຂອງເບື້ອງຂວາຂອງພະອົງຊົງຖືດາວເຈັດດວງ ແລະ ມີດາບສອງຄົມອອກມາຈາກປາກຂອງພະອົງ. ໃບໜ້າຂອງພະອົງເຫຼື້ອມເໝືອນດັ່ງດວງຕາເວັນທີ່ສ່ອງແສງກ້າເນາະ. ນີ້ຄືພະລັກສະນະຂອງພະເຢຊູຄຣິດທີ່ໂຢຮັນໄດ້ກ່າວມາ ແລະ ໃນສິ່ງທີ່ລາວໄດ້ເຫັນເນາະ. ຜົມຂອງພະອົງນັ້ນຂາວເນາະ ເປັນລັກສະນະຂອງການ ເປັນລັກສະນະ ຫຼືວ່າເປັນຮູບແບບຂອງສະຕິປັນຍາແຫ່ງເບື້ອງທີ່ສູງທີ່ສຸດ. ຄວາມໝາຍຄື ເປັນສະຕິປັນຍາທີ່ສູງທີ່ສຸດທີ່ຢູ່ກັບພະເຢຊູຄຣິດ. ແລ້ວດວງຕາຂອງພະອົງນັ້ນເໝືອນແປວໄຟ ເໝືອນຄ້າຍໆກັບວ່າບໍ່ມີສິ່ງໃດທີ່ຈະລໍ້ລວງ ຫຼືວ່າຫຼອກລວງພະອົງໄດ້. ພະອົງເຫັນທຸກສິ່ງທຸກຢ່າງເນາະ ຊັດເຈນ. ແລ້ວກໍຕີນຂອງພະອົງນັ້ນໝັ້ນຄົງເນາະ ທອງເຫຼືອງນະ ໝັ້ນຄົງ ແລ້ວກໍຕີນຂອງພະອົງນັ້ນໝັ້ນຄົງ ແລ້ວກໍພ້ອມທີ່ຈະທຳລາຍສັດຕູເນາະ ພ້ອມທີ່ຈະຢຽບຍ່ຳສັດຕູເນາະ. ແລ້ວກໍປາກຂອງພະອົງນັ້ນມີດາບສອງຄົມ ກໍຄືພະຄຳຂອງພະເຈົ້ານັ້ນເອງ ທີ່ຄົ້ນເລິກເຂົ້າໄປໃນຈິດໃຈຂອງເຮົາ ແລະ ຕັດສິນເນາະ ແລ້ວກໍລົງໂທດຜູ້ທີ່ບໍ່ໄດ້ກະທຳຕາມພະຄຳຂອງພະເຈົ້າເນາະ. ແລ້ວເມື່ອເຮົາເບິ່ງຂໍ້ທີ 17 ຫາຂໍ້ທີ 18 ເນາະ ແມ່ນລິດອຳນາດຂອງພະອົງໄດ້ເອົາຊະນະຄວາມຕາຍເນາະ ຄືພະອົງໄດ້ຟື້ນຄືນພະຊົນເນາະ ແມ່ນຄວາມໝາຍວ່າຄວາມຕາຍເຮັດຫຍັງພະອົງບໍ່ໄດ້ເນາະ ເອົາຊະນະພະອົງບໍ່ໄດ້ ກັກຂັງພະອົງກໍບໍ່ໄດ້ ແລະ ພະອົງເປັນຜູ້ຖືກະແຈ ລູກກະແຈແຫ່ງຄວາມຕາຍ ແລະ ແດນມໍລະນະພ້ອມ. ຢູ່ໃນຂໍ້ທີ 17 ແລະ ຂໍ້ທີ 18 ເນາະ ກ່າວວ່າ ເມື່ອຂ້າພະເຈົ້າໄດ້ເຫັນພະອົງ, ຂ້າພະເຈົ້າກໍລົ້ມລົງໃກ້ຕີນຂອງພະອົງ ເໝືອນກັບຄົນທີ່ຕາຍແລ້ວເນາະ. ພີ່ນ້ອງລອງຈິນຕະນາການນຳກັນ, ໂຢຮັນລາວເຫັນປຸບລາວລົ້ມລົງ, ແຕ່ພະອົງເດມືຂວາມາຈັບຂ້າພະເຈົ້າ ແລະ ກ່າວວ່າ ຢ່າສູຢ້ານ, ເຮົາເປັນຜູ້ຕົ້ນ ແລະ ຜູ້ປາຍ. ສິ່ງນີ້ພະເຈົ້າໄດ້ກ່າວຢູ່ໃນຂໍ້ທີ 8 ເຊັ່ນດຽວກັນເນາະ, ເຮົາຄືອາລາຟາ ແລະ ໂອເມກາ. ອາລາຟານີ້ແມ່ນຕົວອັກສອນຕົວທຳອິດຂອງພາສາກຣີກເນາະ ແລະ ໂອເມການີ້ແມ່ນຕົວອັກສອນຕົວສຸດທ້າຍຂອງພາສາກຣີກ. ດັ່ງນັ້ນຈຶ່ງເຮັດໃຫ້ເຫັນວ່າເຮົາແມ່ນຜູ້ຕົ້ນ, ຜູ້ທຳອິດ ແລະ ຜູ້ປາຍເນາະ, ຄືຜູ້ທີ່ສຸດທ້າຍນັ້ນເອງເນາະ. ແລະ ເຮົາເປັນຜູ້ທີ່ມີຊີວິດຢູ່, ເຮົາໄດ້ຕາຍໄປແລ້ວ. ເບິ່ງແມ້ ເຮົາກໍມີຊີວິດຢູ່ນີ້, ແຕ່ເບິ່ງແມ້ ເຮົາໄດ້ມີຊີວິດຢູ່ນິລັນດອນ, ຄືເຮົາຖືລູກກະແຈແຫ່ງຄວາມຕາຍ ແລະ ແດນມໍລະນະ. ພີ່ນ້ອງ, ນີ້ຄືສິ່ງທີ່ສຳຄັນຫຼາຍທີ່ພະເຢຊູຄຣິດຢາກຈະບອກກັບເຮົາ ໃນເລື່ອງການຟື້ນຄືນພະຊົນຂອງພະອົງເນາະ. ເຮົາເປັນຜູ້ທີ່ມີຊີວິດຢູ່, ພະເຈົ້າຂອງພວກເຮົາເປັນຜູ້ທີ່ມີຊີວິດຢູ່. ພະອົງໄດ້ຕາຍແລ້ວກໍຈິງ ຢູ່ໃນສະພາບຂອງມະນຸດ, ແຕ່ວ່າເບິ່ງແມ້ ພະອົງກໍມີຊີວິດຢູ່ ແລະ ຟື້ນຄືນຈາກຄວາມຕາຍ. ພະອົງຍັງຖືລູກກະແຈແຫ່ງຄວາມຕາຍ ແລະ ແດນມໍລະນະອີກເນາະ. ເປັນລັກສະນະທີ່ບອກວ່າ ຄືຂ້າພະເຈົ້າເວົ້າໄປເມື່ອກີ້ນີ້, ການທີ່ພະອົງຟື້ນຄືນພະຊົນ ຫຼືວ່າຟື້ນຄືນຈາກຄວາມຕາຍນັ້ນ ໝາຍຄວາມວ່າຄວາມຕາຍເຮັດຫຍັງພະອົງບໍ່ໄດ້ ພີ່ນ້ອງ. ເອົາຊະນະພະອົງບໍ່ໄດ້, ກັກຂັງພະອົງກໍບໍ່ໄດ້ ແລະ ພະອົງເປັນຜູ້ທີ່ຖືກະແຈແຫ່ງຄວາມຕາຍ ແລະ ແດນມໍລະນະນຳອີກ. ພະອົງສາມາດໄປໄດ້ທຸກບ່ອນ, ເຫັນຢູ່ທຸກທີ່ ແລະ ຢູ່ທຸກຫົນທຸກແຫ່ງ ແລະ ລິດອຳນາດຂອງພະອົງນັ້ນກໍເໜືອກວ່າທຸກສິ່ງທຸກຢ່າງໄປພ້ອມເນາະ. ເພາະສະນັ້ນ ຂ້າພະເຈົ້າຢາກໜູນໃຈພີ່ນ້ອງວ່າ ການທີ່ພວກເຮົາດຳເນີນຊີວິດກັບພະເຢຊູຄຣິດ ອົງພະຜູ້ເປັນເຈົ້າຂອງພວກເຮົາ, ພວກເຮົາຈະບໍ່ຢ້ານຄວາມຕາຍ ເພາະພະເຢຊູຄຣິດໄດ້ເອົາຊະນະຄວາມຕາຍແລ້ວເນາະ. ແຕ່ກ່ອນເຮົາເຄີຍຢ້ານໃນຄວາມຕາຍ, ແຕ່ວ່າຍ້ອນວ່າເຮົາບໍ່ໄດ້ຮູ້ວ່າເຮົາຈະເດີນທາງໄປສິ່ງໃດ, ຜູ້ໃດເປັນຜູ້ຖືກະແຈແຫ່ງຄວາມຕາຍຢູ່. ແຕ່ວ່າໃນປັດຈຸບັນເຮົາໄດ້ຮັບຮູ້ແລ້ວວ່າ ຜູ້ທີ່ຖືກະແຈ, ລູກກະແຈແຫ່ງຄວາມຕາຍ ແລະ ຜູ້ທີ່ຖືລູກກະແຈແຫ່ງແດນມໍລະນະນັ້ນຄືອົງພະເຢຊູຄຣິດ ພະເຈົ້າຂອງພວກເຮົາເນາະ. ດັ່ງນັ້ນ ພະອົງເປັນເຈົ້າຂອງທຸກໆສິ່ງທຸກໆຢ່າງເນາະ. ພະອົງເປັນຜູ້ຕົ້ນ ແລະ ເປັນຜູ້ປາຍ, ເປັນຜູ້ທີ່ສ້າງ ແລະ ເປັນຜູ້ທີ່ຈະໄດ້ຮັບສະຫງ່າລາສີພ້ອມເນາະ. ດັ່ງນັ້ນ ພີ່ນ້ອງ ໃຫ້ພວກເຮົາທີ່ຈະດຳເນີນຊີວິດຢູ່ຢ່າງໝັ້ນຄົງ ແລະ ໝັ້ນໃຈໃນຄວາມເຊື່ອທີ່ພວກເຮົາມີໃນພະອົງ ແລະ ພ້ອມກັນນັ້ນ ຄວາມເຊື່ອໃນການຟື້ນຄືນພະຊົນຂອງພະເຢຊູຄຣິດ, ເພາະນັ້ນຄືຫຼັກໝັ້ນໃນຄວາມເຊື່ອຂອງພວກເຮົາເນາະ ວ່າພະເຢຊູຄຣິດໄດ້ຟື້ນຄືນພະຊົນຮຽບຮ້ອຍແລ້ວ ແລະ ພະອົງເປັນຢູ່, ມີຊີວິດຢູ່, ບໍ່ແມ່ນພຽງແຕ່ຊີວິດເທົ່ານັ້ນ, ແຕ່ພະອົງມີຊີວິດນິລັນດອນເນາະ. ນີ້ຄືສິ່ງທີ່ຂ້າພະເຈົ້າຢາກໜູນໃຈພີ່ນ້ອງເນາະ. ດັ່ງນັ້ນ ບໍ່ວ່າພີ່ນ້ອງຈະອອກໄປວຽກໄປງານ, ໄປຮຽນ ຫຼືວ່າໄປກະທຳສິ່ງໃດກໍຕາມແຕ່ໃນວັນນີ້, ຂໍໃຫ້ພີ່ນ້ອງໄດ້ເດີນທາງຢ່າງໝັ້ນໃຈ, ຂໍໃຫ້ພີ່ນ້ອງດຳເນີນຊີວິດຢ່າງໝັ້ນຄົງເນາະ ແລະ ຮັບຮູ້ວ່າກະແຈແຫ່ງຄວາມຕາຍ ແລະ ແດນມໍລະນະຢູ່ໃນກຳມືຂອງພະອົງ. ເພາະສະນັ້ນເນາະ ບໍ່ວ່າເຮົາຈະເຮັດກະທຳ ຫຼືວ່າເຮັດສິ່ງໃດ ຫຼືກະທຳສິ່ງໃດ ໃຫ້ພວກເຮົາທີ່ຈະນະມັດສະການພະເຈົ້າ ແລ້ວກໍມອບກຽດສັກສີ ກຽດຕິຍົດ ແລ້ວກໍສະຫງ່າລາສີໃຫ້ກັບພະເຢຊູຄຣິດ ພະເຈົ້າຂອງພວກເຮົາພຽງອົງດຽວເນາະ. ດັ່ງນັ້ນ ພວກເຮົາອະທິຖານເນາະ. ພະເຈົ້າພະບິດາ ຂອບຄຸນພະອົງສຳລັບວັນນີ້ດ້ວຍ. ພະເຈົ້າ ຂໍພະເຈົ້າທີ່ຈະອວຍພອນພີ່ນ້ອງຂອງພວກລູກທຸກໆຄົນ ພະເຈົ້າ ໃນການທີ່ພວກເຂົາຈະອອກໄປ ແລ້ວກໍເຮັດວຽກເຮັດງານ ພະເຈົ້າ ໃຫ້ພະເຈົ້າໄດ້ທີ່ຈະນຳພາພວກເຂົາດ້ວຍ. ພະເຈົ້າ ຂອບຄຸນພະອົງ ໃຫ້ພວກເຂົາດຳເນີນຊີວິດດ້ວຍຄວາມໝັ້ນໃຈ, ໃຫ້ພວກເຂົາດຳເນີນຊີວິດດ້ວຍຄວາມເຊື່ອທີ່ໝັ້ນຄົງໃນອົງພະຜູ້ເປັນເຈົ້າດ້ວຍ. ພະບິດາເຈົ້າ ຂອບຄຸນພະເຈົ້າ ອະທິຖານຝາກຊີວິດຂອງພວກລູກດ້ວຍ ພະເຈົ້າ ແລະ ພວກລູກເຊື່ອ ແລະ ຊາບວ່າ ການຟື້ນຄືນພະຊົນຂອງພະອົງນີ້ເປັນຮາກຖານທີ່ໝັ້ນຄົງໃນຄວາມເຊື່ອຂອງພວກລູກທຸກໆຄົນ. ພະເຈົ້າ ຂອບຄຸນພະເຈົ້າ ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງມະຫາພະເຢຊູຄຣິດເຈົ້າ. ອາເມນ ແລະ ອາເມນ. ແລ້ວພົບກັນພີ່ນ້ອງ. ພະເຈົ້າອວຍພອນ.